ເອົາ ເຊັດເຂົ້າໄປ. ສະບາຍດີ. ໂອ້ ເອົາ ເອົາ ເດີ ເຊັດລົດບໍ່ໄດ້ບໍ່? ມັນເປື້ອນໂພດ ຕ້ອງໄດ້ລ້າງ. ຢ້ຽມ ບາດນີ້ ກະໂຕກມາບາດນີ້ເນາະ ກະໂຕກຄຸຖັງກະລະມັງ ມາຈັດແຈງ. ພາ ພີ່ນ້ອງເອີຍເນາະ ເຂົ້າມາຍາມໃດສະເທືອນໃຈທຸກຄັ້ງອັນນີ້ເນາະ. ຄືວ່າຟ້າຝົນບໍ່ໄດ້ຕົກ ກໍຄືວ່ານ້ຳ ຄືວ່າອັ່ງ ຄືວ່າຊຸ່ມຊື່ນແທ້ເດ້ ພີ່ນ້ອງເນາະ ທາງເຂົ້າບ້ານເພິ່ນນີ້ ພີ່ນ້ອງເອີຍເນາະ. ເອົາ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ໜ້າຈະເຫັນແລ້ວກໍໜ້າຈະຮັບຮູ້ເນາະ ພີ່ນ້ອງເນາະ. ທາງເຂົ້ານີ້ກໍແມ່ນທາງເຂົ້າບ້ານຂອງທາງນ້ອງຫົວເນາະ ພີ່ນ້ອງເນາະ. ເພາະວ່າມື້ນີ້ກໍມີຂ່າວດີເນາະ ສຳລັບທາງນ້ອງມະນີຈັນເນາະ ຫຼືວ່ານ້ອງຫົວ ທີ່ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງຕິດຕາມ. ຈົບຈາກທາງນ້ອງສອນ ແລ້ວກໍມາຕໍ່ທາງນີ້ບາດນີ້ ພີ່ນ້ອງເນາະ. ໂອ້ຍ ເອົາ ແຕ່ວ່າທາງນ້ອງສອນນີ້ບໍ່ໄດ້ເຊີໄພຣສ໌ເດ້ ພີ່ນ້ອງເນາະ ແຕ່ວ່າທາງນີ້ນີ້ ເພິ່ນຖືກເຊີໄພຣສ໌ເນາະ ທາງທີມງານ ຫຼືວ່າທາງຜູ້ໃຫຍ່ໃຈບຸນເຊີໄພຣສ໌ທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ແຕ່ວ່າກ່ອນອື່ນເນາະ ພີ່ນ້ອງເອີຍ ຊິຂ້າມໄປໄດ້ຢູ່ບໍ່ນີ້ ສ່ອງເບິ່ງກ່ອນ. ອໍ ຕຸ່ມລົງນີ້ຮຽບຮ້ອຍແລ້ວເດ້ນີ້ ພີ່ນ້ອງເນາະ ບໍ່ແມ່ນໂພວິນຊ້ຳ. ເອົາ ລອງວັດດວງເບິ່ງ ພີ່ນ້ອງເອີຍເນາະ ຖ້າເຮົາຈອດໄວ້ນອກພີ້ມັນກໍໄກໂພດ ເຂົ້າໄປໄດ້ຢູ່ເນາະ. ເອົາ ລຸ້ນຊົມນຳກັນນັ້ນແຫຼະ ບຸກບືນນຳກັນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະມາສະແດງຄວາມຍິນດີກັບທາງນ້ອງມະນີຈັນເນາະ ຖືກເຊີໄພຣສ໌ລົດມໍເຕີໄຊ. ໂອ້ຍ ພີ່ນ້ອງເນາະ ດີໃຈນຳທາງນ້ອງໆເພິ່ນບາດນີ້ ພີ່ນ້ອງເນາະ. ອາດຈະເປັນລົດຈັກຄັນແລກໃນຊີວິດກໍວ່າໄດ້ເນາະ ແລ້ວກໍໃນຄອບຄົວອີກ ພີ່ນ້ອງເນາະ. ເອົາ ເວົ້າແລ້ວກໍຢາກເຫັນ ຢາກຮັບ ຢາກຊົມ ຢາກເບິ່ງນີ້ແຫຼະນີ້ ພີ່ນ້ອງເນາະ. ດຽວທາງບໍ່ຊຽງຂໍອະນຸຍາດຂັບລົດກ່ອນ ພີ່ນ້ອງ ດຽວມາຕໍ່ກັນຢູ່ເຮືອນທາງນ້ອງເພິ່ນພຸ້ນແຫຼະ ພີ່ນ້ອງເນາະ. ເອົາ ວູດວິດ ພີ່ນ້ອງເນາະ ສອງລ້ານກີ້ນີ້ ໂອ້ຍ ໂພດໂພ ຢຽບຈົນວ່າຫຼັງກືດໆ. ເອົາ ທາງທີມງານໜ້າຈະຢູ່ນີ້ເບິດແລ້ວມື້ນີ້ ພີ່ນ້ອງເອີຍເນາະ. ໃສເດເນາະ ຄືມີຄັນດຽວ ພີ່ນ້ອງເອີຍ. ເປັນຈັ່ງໃດນີ້ ໃສຄືບໍ່ເຫັນລົດຄັນໃໝ່ ຢູ່ໃສ ຄືບໍ່ເຫັນເນາະ. ເອົາ ມາຈອດຢູ່ນີ້ກໍໄດ້ມັ້ງນີ້ ພີ່ນ້ອງເອີຍເນາະ. ໂອ້ ເອົາ ເບິ່ງນຳກັນ ເບິ່ງນຳກັນ ພີ່ນ້ອງເອີຍ. ຂ່າວດີ ທາງນ້ອງມະນີຈັນ. ຕັ້ງລຳມາໂດດເດ້ ພີ່ນ້ອງເນາະ. ໂອ້ ອາກາດເຢັນ ເຢັນລົມໜາວເນາະ. ປ້າ ເບິ່ງກີ້ນີ້ ພີ່ນ້ອງເອີຍ ລຸຍມາກີ້ນີ້ ແດງຈຶ່ງຄຶ່ງຢູ່. ອໍ ຍັງໄດ້ປ່ຽນເບຣກໃໝ່ຢູ່ນີ້. ຄືວ່າຝົນບໍ່ໄດ້ຄ່ອຍຕົກ ກໍຄືວ່ານ້ຳທາງເຂົ້າບ້ານເພິ່ນນີ້ ຄືວ່າຊຶມຕະຫຼອດເລີຍ ພີ່ນ້ອງ. ເອົາ ກຳລັງກະກຽມ ເປັນຈັ່ງໃດເນາະ. ມາແຕ່ໄຮ່ແຕ່ນາ ແຕ່ຮົ້ວແຕ່ສວນ. ເຮືອນກໍງາມເນາະ ລົດກໍງາມ ບາດນີ້ມີເບິດແລ້ວບາດນີ້. ສວນຜັກແຫຼະ ຍັງບໍ່ທັນໄດ້ອອກດອກຢູ່. ກຳລັງປົ່ງຜັກກະ ກຳລັງປົ່ງເນາະ. ແມ່ນ. ໂອ້ ເອົາ ສະບາຍດີເນາະ ຍາມຄ່ຳຍາມແລງ. ໃຊ້ລົດອັນທີ່ເຊີໄພຣສ໌ນະ ນີ້ ຄັນໃດ? ຄັນນີ້ບໍ່? ແມ່ນ. ແມ່ນເດ້ນີ້ນະ ລົດບໍ່ໄຫຼນີ້ ລົດບໍ່ໄຫຼແລ້ວຫວານີ້. ຂີ້ຕົມມາຂີ້ຕົກ ຂີ້ຕົມໄປ ຂີ່ລົດລາວໄປ ເປື້ອນເບິດເນາະ ແດງຈຶ່ງຄຶ່ງ. ເຈົ້າຂີ່ລົດລາວມານີ້ບໍ່? ແມ່ນ ຂ້ອຍມາແຕ່ບ້ານແກ້ງໄຂ່ກີ້ນີ້. ໂອ້ໂຫ ສາດເນາະ ຕົກນ້ຳ ຕົກຂີ້ຕົມທາງເຂົ້າບ້ານນີ້. ພຸ້ນ ພຸ້ນ ໃສນະ ໃສເຈົ້າຂອງເພິ່ນໄປໃສນະ? ພຸ້ນ ນັ່ງເຝົ້າກອງໄຟຢູ່ ສະແງດແຮງ. ສະແງດນີ້ຄືໜາວບໍ່? ແມ່ນ ສະແງດລຶ. ໃຊ່ນະ ແລະລົດເພິ່ນກະບໍ່ຊິມີຢູ່ໃສ ເອີ້ນເນາະ ເພິ່ນຢູ່ ໃຊ່ນະ ຜິງໄຟຢູ່ ສະພາບນີ້ຍັງຄືບໍ່ເຫັນ. ໂອ້ ຂ້ອຍລະງົງນຳເສົາເຮືອນນີ້ເນາະ ລາວທາສີໃໝ່ ແມ່ນ ເບິ່ງຄືແບບ ດຳອຸ້ມທຸ່ມ ຄືອຸ້ມທຸ່ມ ແບບຄ້າຍໆແບບຄືງົງຫັ້ນນະ ແບບ ບໍ່ຄືເກົ່າ. ໂອ້ ເອົາເດີບາດນີ້ເນາະ. ໂອ້ ເອົາ ເພິ່ນຂາຍຍັງບໍ່ຈັກນະ? ເອົາມາແຕ່ໄຮ່ເດ້ນີ້ ແຕ່ໄຮ່ແຕ່ສວນ ບໍ່ ແບກຟືນແບກຫຍັງເນາະ. ໂອ້ ໜາວແທ້ນີ້ບໍ່? ໂອ້ ໃຊ່ນະ ຄືມີ ເອີ ເປົາຫຍັງອັນນີ້ນະ? ເອົາເສື້ອຜ້າຂ້ອຍ ຂ້ອຍເອົາລົງທີ່ນີ້ ເພິ່ນເອົາລົດໃສ່ ເພິ່ນເອົາລົດໃສ່ລົດ ເພິ່ນເອົາລົດຂີ່ລົດ ເອົາລົງກ່ອນບໍ່? ໂດຍ ຄັນນີ້ບໍ່ນະ? ນີ້ແຫຼະເນາະ. ເອົ້າ ເປັນລົດອັນເລກດຽວກັນເລີຍ ຄືມາເລກດຽວກັນກັບນ້ອງຊອນອັນນີ້. ປ້າຍຫວຽດພີ່ນ້ອງເອີຍ. ເອົາແລ້ວ ເຈົ້າວ່າຊິອອກໂຕນີ້ຊ້ຳບໍ່ຈັກຊະອັນນີ້ເນາະ. ເບິ້ນແດ່ເດີຊະພີ່ນ້ອງເດີ ເບິ້ນແດ່ ເບິ້ນແດ່ ທັງເທື່ອເພິ່ນໃຫ້ໂຊກ. ອຸ້ມທຸ່ມເລີຍນີ້ເນາະ ແໜ້ນຄັກເດີລົດແບບນີ້ພີ່ນ້ອງເອີຍ. ແບບໄທເດ້ນີ້ ຈັກໄທຢ່າງດີເລີຍ. ເອີດ ມາເລີຍທາງນັ້ນ. ຮຽບຮ້ອຍເລີຍຕິ. ເອົາເນາະ ເບິ່ງອີກຈັກໜ້ອຍກ່ອນຊະເນາະ ດຽວມາຖາມຄວາມຮູ້ສຶກທາງອັນເຈົ້າຂອງລົດລາວກ່ອນພີ່ນ້ອງ. ຜູ້ກຳລັງຜິງໄຟຜິງຫຍັງຢູ່. ເອົາ ມາແລ້ວບັດນີ້ເນາະ. ໂອ້ຍ ເອົາ ຍິນດີນຳເດີເນາະ. ໂດຍ ນ້ຳຕາໄຫຼພຶກຍາວໆບໍ່? ມື້ວານ ມື້ກ່ອນນີ້ເນາະ ມື້ວານນີ້ກໍຜູກແຂນທາງນ້ອງສອນ ມາທາງນີ້ເລີຍບໍ່ເນາະ. ທາງນີ້ຖືກສະໄພ ເອົາ ບໍ່ເຊື່ອກັນ ໂທດເດີ ໄມກ່ອນ. ເຮົາກໍຕົກໃຈ. ອັນນີ້ເພິ່ນຕັ້ງເຊີໄພບໍ່ນີ້ນະ? ໂດຍ. ບໍ່ໄດ້ບອກລ່ວງໜ້າບໍ່? ບໍ່. ໂອ້ຍ ນ້ອງບໍ່ຮູ້ເລີຍ. ປ້າ ມັນຄືບໍ່ສຽງນີ້ ຊັອກລົງກະໝ່ອງໂລດເດ້ນີ້ ບໍ່ເອົາອີກເດ້. ຕື່ນເຕັ້ນເດ້ເນາະ. ໂອ້ ເຊັດແລ້ວທາງນີ້ກະເນາະ. ເອົາ ເຊັດເຂົ້າໄປ. ສະບາຍດີ. ໂອ້ ເອົາ ເອົາ ເນາະ ເຊັດລົດບໍ່ໄດ້ບໍ່? ມັນເປື້ອນໂພດ ຕ້ອງໄດ້ລ້າງ ຖ້າມີນ້ຳກ່ອນຊິລ້າງໃຫ້. ເຂົ້າອັນຫ້ອງສີດລົດນັ້ນນະ. ແຕ່ວ່າລົດຢູ່ພີ້ບໍ່ມີຕະກ້າເນາະ. ໂດຍ. ບໍ່ມີຕະກ້າໃສ່ ເພາະວ່າມັນເປັນລົດຂອງຫວຽດ ມັນບໍ່ມີຕະກ້າ. ໃຜອັນເຊີໄພນີ້ນະ? ບ່າວບຸນ ບ່າວບຸນສາລະວັນ. ໂອ້ ມາແບບຊຸ່ມໆເນາະເພິ່ນນີ້ເນາະ. ບໍ່ໄດ້ແຈ້ງເຕືອນແບບກົດກະລິ່ງເລີຍເນາະ. ໂອ້ ນອນຫຼັບບໍ່ເນາະມື້ແລງນີ້ເນາະ? ບໍ່ ຈັ່ງໄດ້ວ່າ ອັນເອື້ອຍນອນແລ້ວກະໃຫ້ຜູ້ນ້ອງລົງມາເຝົ້າ ນ້ອງນອນແລ້ວກະມາຈອບເບິ່ງ. ຊື້ກະແຈ ບ່າວບຸນວ່າຊື້ກະແຈມາໃຫ້ ຊິເອົາໄວ້ຢູ່ຫ້ອງນ້ຳ. ເອີ ແມ່ນແລ້ວເນາະ ຫ້ອງນ້ຳກວ້າງຢູ່. ດີໆ ອັນນີ້ຄັນແລກໃນຄອບຄົວ ແລ້ວກະຄັນແລກຂອງຊຸມເຈົ້າເລີຍບໍ່ນີ້ນະ? ໂດຍ. ເອົ້າ ຊິຂີ່ເປັນຢູ່ບໍ່ຊັ້ນ? ເປັນ. ເຄີຍຂີ່ຢູ່ບໍ່? ເຄີຍ ວ່າຂີ່ລົດລຸງ ລົດ ເຄີຍຂີ່ລົດລຸງຢູ່ເນາະ? ໂດຍ. ໂອ້ຍ ລອງເບິ່ງແລ້ວບໍ່? ລອງແລ້ວ. ອໍ ນ້ຳມັນເບິດຫຼາຍລິດແລ້ວເນາະ? ຍັງ. ໂອ້ຍ ເຂົາເຕີມໄວ້ຫຼາຍ ເຕັມຖັງເຂົາເຕີມ. ເອີ ປະຢັດນ້ຳມັນລຸ້ນນີ້ເນາະ. ໃໝ່ ກຸນແຈຈັກດອກນ້ອງ? ສອງ. ກຸນແຈສອງດອກ. ໂດຍ. ເອີ ໃຄຢູ່ວ່າຄົນລະດອກເນາະ ຢ່າຮ້າຍກັນເດີ. ເອົາດອກໄວ້ ແຕ່ລົດບໍ່ເຫັນກໍຫຍຸ້ງຄືເກົ່າແລ້ວເນາະ. ເອົາໄວ້ ຢ້ານຕົວນີ້ເສຍແລ້ວເອົາໄວ້ໃສ່ຕົວນີ້. ເປັນຫຍັງຫັ້ນນະ? ໜາວ ໜາວ ໂຕຈົນຊິແຂງ. ຖືກເຊີໄພເນາະ. ອັນຢູ່ໃສອັນນີ້ນະ ເພິ່ນເຊີໄພຢູ່ໃສລະ? ຢູ່ນອກ. ຮະ? ຢູ່ນອກ. ຢູ່ນອກທາງບໍ່? ໂດຍ. ໂອ້. ລາວພາໄປເບິ່ງ ເຂົາເຈົ້າມາສົ່ງ. ແຕ່ຄັນໂຕແລກຫັ້ນ ມັນມີຮອຍຫຼາຍ ແລ້ວກໍເລີຍປ່ຽນເອົາຄັນໃໝ່. ປ່ຽນ. ອັນສີນີ້ ຕັ້ງເພິ່ນເຊີໄພສີນີ້ແລ້ວບໍ່ ຫຼືວ່າຊຸມເຈົ້າ ໂດຍ ແບບນີ້? ສີນີ້. ລາຄາເທົ່າໃດເນາະ? 15 ລ້ານ. 15 ລ້ານ. ມັນກໍສ່ຳຢູ່ລາຄາດຽວກັນຊະເນາະ ໂຕດຽວກັນກັບລົດທາງນ້ອງມາຍ ແຕ່ວ່າຄົນລະສີ ຍີ່ຫໍ້ດຽວກັນເລີຍ ໂຕດຽວກັນ ລາຄາກໍອັນດຽວກັນເລີຍ. ໃຊ້ລອງຕິດໃຫ້ເບິ່ງແດ່ ລອງຢັນໃຫ້ເບິ່ງແດ່ ບີບແກໃຫ້ລອງເບິ່ງແດ່ ເປັນຈັ່ງໃດ ສຽງມັນສົດໃສຄັກຢູ່ບໍ່? ນິ້ມນວນຢູ່ບໍ່? ສະຕາດໄດ້ບໍ່ນ້ອງ? ເຈາະເຫຼັກວາງໄວ້ເນາະ. ລະວັງເດ້ ຕຳກະປຸ້ຍເດ້. ຢ້ຽມ ບາດນີ້ບັກສິບໂລດບາດນີ້ ຄັກຢູ່ບໍ່? ນີ້ ນີ້ ອໍ ແຮງບໍ່? ສຽງແໜ້ນ ແລ້ວກໍສຽງແບບຮຶກໆເນາະ ເໝາະສຳລັບສາຍລຸຍ. ແຊນທາງແມ່ເຈົ້າໄດ້ຊະ ພິງໄປ ໂອ້ ໃສ່ລຸຍຂີ້ຕົມທາງເຂົ້າບ້ານ. ໂອ້ຍເນາະ ດີໃຈນຳ ດີໃຈນຳເນາະ. ບັດນີ້ເຮັດຢູ່ເຮັດກິນຫຍັງບັດນີ້ ຄ່ອຍຄ່ຳລົງແລງແລ້ວ? ກິນຊີ້ນດາດທາງບ່າວບຸນ. ໂອ້ ຈັດໜັກຈັດເຕັມເລີຍເດ້ນີ້ເນາະ ຖືວ່າສະຫຼອງເລີຍເດ້ນີ້ເນາະ. ໂດຍ ລ້າງເລີຍເດ້ນີ້ເນາະ. ໄປລະ ຍ່າງໄປຫາເພິ່ນໂລດ. ເອົາ ສະບາຍດີເດີ ບໍ່ໄດ້ເດີ. ເຮີ້ຍ ຈະຍົກໄວ້ ປະຕະອູກະ ຕະນີ້ປະຕະອອນຫຳ ວ່າແທ້ ຄ່າກີ່ໄປລະ ເອົາ ຄ່າມາກີ່ 70 ໂອ້ຍເນາະ ຖືວ່າ 76 50 ໝູກະທະບໍ່ນີ້? 78 ໂອ້ຍ ໃນຮອບ 1 ປີຄັກໆ ຂ້ອຍ ໜຶ່ງມາລະ 78 ບໍ່ໄດ້ກິນແຕ່ເຫິງເດ້ 10 ພັນ ໃນກະໃນ ເປັນມື້ດີມື້ງາມເດ້ຊະນີ້ເນາະ. ໃນເອັດມານຳຂອງ ໂອເຄ ໂອ້ ຖືວ່າບຸນຂ້ອຍມີເດ້ຊະ. 58 ເດ້ ຂະໜາດ ໄດ້ວ່າຊິບໍ່ໄດ້ເຂົ້າມາ ແລ້ວກໍກັບມາອີກຄືເກົ່າ. ໄປໃສແລ້ວ ເຮົາວ່າຊິລ້ຽງໝູກະທະ ກິນຢູ່ນີ້ເດ້ມື້ນີ້ເນາະ. ເອົາຊະ ຢ່າວ່າຢ່າຕິກັນເດີພີ່ນ້ອງເອີຍເນາະ. ເອົາອີ່ມປາກອີ່ມທ້ອງກ່ອນ. ອັນໄປຫິ້ວນ້ຳອ້າຍເພິ່ນແດ່ລະ ໄປຫິ້ວອັນເຕົານ້ຳອ້າຍເພິ່ນແດ່. ມາຈັບ ມາຈັບ ເຕົາກໍຫູຫຼຸດຊ້ຳບໍ່? ໄປຫາກິນ ຕິດໄຟໄດ້ບາດນີ້ເນາະ. ຕິດຢູ່ໃສ? ອາກາດກໍໜາວຊ້ຳເນາະ. ຕິດ ໂດຍ ໂດຍ ເອົາເນາະ ຫາກໍມາຮອດ ເຫັນວ່າທາງນ້ອງເພິ່ນນີ້ແຫຼະ. ໂດຍ ບໍ່ໄດ້ບອກເພິ່ນເລີຍ ຂ້ອຍກໍໄດ້ ເອົາແຕ່ເຈົ້າຍັງບໍ່ໄດ້ແຈ້ງກະດິ່ງຊຸມຂ້ອຍ. ຕິດຢູ່ໃສ? ບໍ່ໄດ້ແຈ້ງເລີຍ ບໍ່ໄດ້ກົດກະດິ່ງຕີລະຄັງໃຫ້ຈັກດິ. ແມ່ນຫຍັງນີ້ ເຮັດດຶກແທ້ນີ້ວະ. ເພາະວ່າຊິສັ່ງໄວ້ແລ້ວ ລົດກໍມາຈວດເອົາເອງພີ່ນ້ອງເນາະ. ໂອ້ ສັ່ງໄວ້ ປົກກະຕິສັ່ງໄວ້ມື້ອື່ນໄດ້ຫັ້ນນະ ອັນນີ້ມາແບບກະທັນຫັນເລີຍ. ມາຮອດກໍດຽວໄປສົ່ງໃຫ້ເລີຍ ເພາະວ່າລົດເພິ່ນຂາຍລົດ ຄົນສົ່ງລົດໄປຢູ່ບ້ານນີ້. ຄັນຊິເວົ້າກໍແບບ ເວົ້າຄົນຢາກຂາຍເນາະ ມັນໂດ ມັນມີມາປັບແລ້ວເນາະ. ມີຄ່າສົ່ງເພິ່ນຢູ່ນີ້ ໄດ້ໄວແນ່ຊິໄດ້ເນາະ. ສອງເລືອກ ງາມ ສີນີ້ແຫຼະມັນຈັ່ງບໍ່ເປື້ອນງ່າຍ. ເຮັດນາອີກ ເບິ່ງບໍ່ເບື່ອ ສີມັນມືດ. ຈ້າ ຄັກຢູ່ ນັ້ນແຫຼະເນາະ ໄລ່ແບບ ຈ້າ ນີ້ ຄ່ອຍໄປຄ່ອຍມາ ຄ່ອຍຂີ່ເນາະ. ຊື່ຕະງານເກີດເກົ່າ. ເອົາ ຮັບເອົາເລີຍ ອັນທອງຄຳ ທອງຄຳຈັກບາດນະ? ລັອກໄວ້ເດີ ສອງໄອ້ນ້ອງລັອກຕິດກັນ ໃຫ້ແມ່ລັອກໄວ້ ນີ້ແຫຼະ ຢູ່ຫ້ອງນ້ຳບັດແລ້ວຈັ່ງລັອກໄວ້ກໍໄດ້ ຍາມຢູ່ຍາມນອນເດີ. ໂດຍ ແລ້ວກໍນີ້ຮູກະຕ່າຍ ລັອກຫ້ອງນ້ຳມັນເດີ. ໃຫ້ລຸງຫຼືວ່າພີ່ນ້ອງແຈມເອງກໍໄດ້ ກໍລັອກໄວ້. ມື້ແລງຊິເອົາໄປໄວ້ເຮືອນລຸງ ນອນບໍ່ຫຼັບດອກ. ໂດຍ ເພາະວ່າເຮືອນລາວມີຄົກລົດຢູ່. ອໍ ປະໄວ້ນີ້ ຢ້ານເຂົາເຈົ້າລັກ. ຕິດຕັ້ງຕົວນີ້ໃຫ້ກໍໄດ້ນີ້. ໂດຍ ມື້ອື່ນຈຶ່ງໃຫ້ເຂົາຕິດ. ແລ້ວກໍລຸງ ແລ້ວກໍຢ່າລືມລັອກຕົວນີ້ນຳເດີ. ໂດຍ ປ້ອງກັນເນາະ ເປັນສະແງດເນາະ. ໄປເອົາເຕົາບາດ ຄັກຢູ່ດອກເນາະ. ເທົ່າໃດເຈົ້າຊື້ວ່າບຸນນີ້ນະ? ອັນນີ້ບໍ່? ທອງຄຳນີ້ ທຸງຢາງ ຈັກບາດນະ? 80 ພັນ 80 ພັນ ທຸງຢາງ. ອໍ ໂທ້ ໂສ້ທອງຄຳ ລ້ານໂສ້ບໍ່ໃຫ້ເພິ່ນໄປໃສ່ທຳຄືນ ຢ້ານວ່າ ເອົ້າ ຖືກຂາດ ລັກແມ່ນໄປເລ່ນ. ໂອ້ ແມ່ນແນ່ເນາະ ແມ່ນແລ້ວ ຕົວນີ້ແຫຼະສຳຄັນເນາະ ໄດ້ລົດໄດ້ລາງມາແລ້ວກໍມີສະຕິແລ້ວບາດນີ້. ນັ່ງກິນ ນັ່ງກິນຢູ່ນີ້ເລີຍບໍ່? ຈັນຢາງ ໂອ້ ຈັນຢາງ ຈັດແຈງໂລດໄດ້ເນາະ. ຈັດແຈງເລີຍ ຫຍັງດອກ ຖືວ່າເວລາມັນກໍຄ່ຳໄວ. ໂອ້ ມີເຕົາໜ່ວຍດຽວບໍ່ນີ້? ເອົ້າ ແຕ່ທາງແມ່ເຈົ້າໄປໃສຊະ? ພຸ້ນ. ໂອ້ ໂອ້ຍເນາະ ໂອ້ ຈຸເນາະ ເອົາໄຟນີ້ໃສ່ເນາະ. ໂອ້ ຄັນມາໃກ້ນີ້ກໍບໍ່ຢາກອອກແລ້ວ ບາດນີ້ອຸ່ນແທ້ນີ້. ມັນຄືບໍ່ ປະລະ ຕັກເອົາໄວ້ຫຍັງລະ ຕົວໃນພຸ້ນເນາະ. ມັນເປັນຕົວເປັນຖ່ານນະ. ໝູກະທະເນາະ ຊີ້ນລາດ. ໂອ້ ຄັກໆ. ໄປແລ້ວວ່າເຮົາມາ ໃຊ້ອັນນ້ອງນັ້ນເດ້ຊະ ນ້ອງບຸດສະບາເດ້ ລາວບໍ່ໄດ້ມານຳບໍ່? ລາວໄປອາບນ້ຳ ຈັກໜ້ອຍລາວມາ. ເປັນໝູ່ຄູ່ກັນເດ້ນີ້ກໍເນາະ. ໂດຍ ອາຍຸສ່ຳກັນບໍ່ກັບເຈົ້າ? ລືມຖາມນະ. ລາວ 18. ເຈົ້າເທົ່າໃດຊະ? 19. 18 ກັບ 19 ເນາະ. ຕາມອັນ ສາວເອື້ອຍອັນນີ້ເນາະ. ຮະ? ໂອ້ໂຫ ຄືກັນ. ລາວສະບຸດລາວວ່າອາຍຸລາວ 18. ຂ້ອຍກໍບໍ່ຮູ້ຄືກັນ. ມັນກໍບຸດເກີດກ່ອນ ອັນນີ້ເກີດ. ເຈົ້າວ່າຈຳອາຍຸບໍ່ໄດ້ບໍ່ຈັກບໍ່? ສາວບຸດລາວວ່າອາຍຸລາວ 18. ຂ້ອຍຈຳໄດ້ ຂ້ອຍເກີດ 2007 ອັນນີ້ກໍ 2025 ກໍ 19 ປີເນາະ. ເຈົ້າວ່າລາວເປັນເອື້ອຍເຈົ້າບໍ່ຈັກຊະ? ເປັນເອື້ອຍຫັ້ນແຫຼະ. ພໍບໍ່ ສ່ຳນີ້? ໄດ້ແລ້ວ. ມັນຊິຕິດຢູ່ເນາະ. ອັນນີ້ມາບີເອົາບາດນີ້. ໄປພຸ້ນບໍ່? ໄປພຸ້ນແລ້ວລະ. ກະໂຕກມາບາດນີ້ເນາະ ກະໂຕກກຸຖັງກະລະມັງ ມາຈັດແຈງ. ໂອ້ ງາມເຮືອນເນາະ ລົງທາສີນີ້ ອ່ອງຕ້ອງຢູ່ນີ້. ມັນຂຶ້ນນຳເສົານີ້ແຫຼະ. ຕອນທີແລກນັ້ນມອງ ຕອນມາຕະກີ້ນັ້ນມອງຝານີ້ທຳມະດາຢູ່. ມາຈັດ ມາເບິ່ງເສົານີ້ ມັນຂຶ້ນເລີຍບາດນີ້. ທາສີເສົານີ້ຂຶ້ນເລີຍ. ມາຈັດ. ເອົ້າ ເປົ່າບໍ່ໄດ້ເຈົ້າ. ດຽວນີ້ອຸ່ນພໍດີເດີນີ້. ໄດ້ບັນຍາກາດເດ້ນີ້. ເອົາ ໂອ້ ຮະ ແມ່ນ. ຕິດແລ້ວ ໄດ້ແລ້ວ. ໄກ່ກໍຫຼາຍເນາະ ແຕກໂຄບຢູ່. ເກືອແລ້ວບໍ່ໄກ່ນີ້? ດີໃຈເລີຍຈົນລືມເກືອໄກ່ບໍ່ໄດ້ໃດ໋. ໄກ່ຊອກມາໂດຍບໍ່ແຮງແລ້ວ ຕົ້ມອີກແລ້ວຂ້ອຍ. ໄປທາງໃດໄດ້ບໍ່? ໄປທາງໃດອີກແລ້ວ? ໄປບ້ານຊ້ຳ ບໍ່ແມ່ນໄກ່ຕີ. ມັນຊວດນີ້ຕິ. ໄປບ້ານໄກ່ຕີມັນ ຍາມນີ້ມັນໄກ່. ທາງນ້ອງເພິ່ນກຳລັງຈັດແຈງຢູ່ທົ່ວເທິງພຸ້ນເນາະ. ລຸກມາເບິ່ງທາງເຮືອນຄົວກ່ອນບາດນີ້ເນາະ ກຳລັງຕຽມຖ້ວຍບ່ວງ. ໂອ້ ເນາະ ທາງນ້ອງຈັນ ໜາວລາວກໍເນາະ. ເຈົ້າບໍ່ໄດ້ອາບນ້ຳໃຫ້ມັນຈັກບໍ່ມື້ນີ້? ໂອ້ຍ ບໍ່ໄຫວດອກຢູ່ນີ້ເນາະ ສາວຍັງນ້ຳບໍ່ອາບ. ໂອ້ ມັນເປັນ ໂອ້ ເຊັນກ່ອນບໍ່? ມື້ນີ້ເຊັນແລ້ວ ມື້ອື່ນອາບສອງເທື່ອ. ອັນນີ້ອັນຕັ້ງປ້ອຍແບບນີ້ເລີຍແມ່ນບໍ່ເນາະ? ໂດຍ. ບໍ່ໄດ້ອັນນ່າໃສ່ລະບົງລະບຽງຫຍັງເນາະ? ບໍ່. ໂອ້ ລ້າງຖ້ວຍລ້າງບ່ວງເນາະ ແຕ່ວ່ານ້ຳນີ້ສາດລົງໄປນີ້. ໂດຍ. ໄຫຼລົງໄປພຸ້ນ. ໂດຍ. ເອົາຊະ ໂອເຄຊະເນາະ ເອົາຫັນໜ້າມາພີ້ກ່ອນກໍໄດ້. ເອົາ ດຽວອ້າຍຊິຈົບຄລິບແລ້ວ ແລ້ວໃຫ້ເຈົ້າເຮັດວຽກເຮັດງານເນາະ. ໂດຍ. ເອົາ ກ່ອນອື່ນຂໍສະແດງຄວາມຍິນດີນຳເດີນ້ອງເດີ. ໂດຍ. ໄດ້ລົດຈັກ ຖືວ່າເປັນຄັນ ແລກ ແລ້ວກະໃນຄອບຄົວເນາະ. ໂດຍ. ລົດຈັກຄັນນີ້ແຫຼະຊິນຳພາທັງຄອບຄົວ ແລ້ວກະເວລາເຈັບໄຂ້ໄດ້ປ່ວຍ ຫຼືວ່າໄປຕະຫຼາດຕະລີ ໄປທຳມາຄ້າຂາຍ. ໂດຍ. ໃຫ້ຮັກສາໄວ້ເນາະ. ໂດຍ. ໃຊ້ໃຫ້ ເພິ່ນຮ້ອງວ່າ ຖ້າຮຽກແບບຕົງໆ ໃຫ້ໃຊ້ໃຫ້ເປັນປະໂຫຍດເນາະ. ໂດຍ. ໃຊ້ໃຫ້ເປັນປະໂຫຍດ ກໍຂີ່ໄປມັນລົງຕົງໆ ກໍມີແຕ່ສ້ອມແຕ່ເພ. ໂດຍ. ມື້ນີ້ກໍຖືວ່າ ໂອ້ ໂຊກດີເດ້ນີ້ເນາະ. ໂດຍ. ເອົາ ຍິນດີນຳເນາະນ້ອງເນາະ. ຈັ່ງໃດກໍຄ່ອຍມາຄ່ອຍໄປ ຄ່ອຍຂັບຄ່ອຍຂີ່ເດີ. ໂດຍ. ແລະກະຂໍບອກອ້າຍນຳວ່າ ມື້ອື່ນນ້ອງຊິຜູກແຂນໃຫ້ອ້າຍມານຳ ມາຫຼິ້ນນຳ. ໂອ້ ຍັງຊິຜູກແຂນອີກຢູ່ບໍ່? ໂດຍ. ໂອ້ ໃຫ້ອ້າຍມາຫຼິ້ນນຳ. ໂດຍໆ ເອົາ ໄດ້ພີ່ນ້ອງເນາະ ບໍ່ຍາກ ບໍ່ຍາກ. ໂດຍ. ແລ້ວກະໃຫ້ທີມງານທຸກໆຄົນມາຫຼິ້ນນຳ. ເອົາ ດີໃຈນຳເນາະ. ໂດຍ. ມື້ນີ້ກໍຖືວ່າມື້ຮັບເນາະ. ໂດຍ. ແຕ່ວ່າມື້ອື່ນມື້ຜູກ ເອົາແຂນລົດເນາະ. ໂດຍ. ໂອ້ ໂດຍໆ ເອົາຊະເນາະ ຈັ່ງມື້ອື່ນຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ດີນຳເນາະ ສະບາຍດີເນາະ. ສະບາຍດີ. ໂອເຄ ດຽວໃຫ້ເຈົ້າເຮັດວຽກໄດ້ກໍໄດ້ເນາະ ເພາະມັນຊິຄ່ຳມືດພີ່ນ້ອງ. ປ້າ ຄິວແທ້ນີ້ເນາະ ຄິວທິນເນີ. ໄປເນາະ ຕາມນັ້ນແລ້ວບາດນີ້ພີ່ນ້ອງເນາະ. ສະແດງຄວາມຍິນດີກັບທາງນ້ອງໆເພິ່ນ ມື້ອື່ນຜູກຄໍຕໍ່ແຂນ ຕິດຕາມຮັບຊົມເບິ່ງນຳກັນເນາະ. ໂອ້ ບັນຍາກາດໜາວອີກແລ້ວນີ້ເນາະ. ເອົາ ດຽວຊິຕ້ອງຊິລານຳທີມງານກ່ອນພີ່ນ້ອງເນາະ. ເດັກຈັກໜ້ອຍຈັ່ງຊິພາກັນແຍກຍ້າຍ ເພິ່ນແຫຼະ ຄ່ຳມືດເດີນທາງ ເຂົ້າຖ້ຳເຂົ້າຮູເຮົາບາດນີ້ພີ່ນ້ອງເອີຍເນາະ. ໃກ້ແລ້ວ ຈໍ້ຈີ້ເຂົ້າມາເດ້ເນາະ. ໂອ້ຍ ວັນເວລາກະ ມື້ນີ້ກະວັນທີ 21 ໄດ໋ ໃກ້ຮອດບຸນທັນວາທີ 2 ແລ້ວໄດ໋ນີ້. ອາກາດໜາວໆແບບນີ້ ແລ້ວກະຄວບກັບບຸນນະມັດສະການພະທາດອີງຫັງ. ໂອ້ ມີແຕ່ງານແຕ່ການເນາະ. ໄປ ບາດນີ້ເນາະ ລາພີ່ລານ້ອງກ່ອນເດີເນາະ ກັບພາບບັນຍາກາດນີ້ແຫຼະພີ່ນ້ອງເນາະ ຢູ່ບ້ານເຮືອນຊານທາງນ້ອງມະນີຈັນ. ບາຍບາຍເດີພີ່ນ້ອງເນາະ ສະບາຍດີ.